ປູນກະໄໝເນາະ. ນາຍໂຍນາຈວນໃນຖ່າຍ ນີ້ແມ່ ໂຍນ ນີ້ແມ່ ຖ່າຍ. ໂອ້ ອໍ ເຫຼືອຮະ ມາ ໂອເຄ ໂອເຄ ໂອ້ ຈັກໆເລີຍ ຕັ້ງໂຟກັສ ໂອ້. ນັ້ນແຫຼະ ແມ່ໃຈມອກມາລ້ານ. ຫອມເກມ ດອກຕຸກກະຕູນ ເຈົ້າແມ່ຈານໂຕ. ທຸກຄົນ ນັ້ນນີ້ນະ ເຈົ້າຖ່າຍເລີຍມື້ນີ້ ເບິ່ງກ່ອນ ເອົາມາຍົກນຳແມ່. ອ້າວ ຍິງ ພີ່ນ້ອງ ນີ້ແຫຼະ ແມ່ຕູ້ເພິ່ນເນາະ ບໍ່ມີເງິນໃຊ້ເນາະພີ່ນ້ອງ ຊິຊື້ເກືອແປ້ງນົວເນາະ ກໍບໍ່ມີ ເພິ່ນກໍເລີຍຂາຍຕ່າງຫູເນາະ ເປັນຕ່າງຫູສະໄໝແຕ່ກີ້ເນາະ ມັນນະດູນຈັ່ງໃດ ຂາຍເທົ່າໃດແມວ? ເອົ້າ ກະກັດລຸງແທ້ເລີຍຫະ ນີ້ ຂາຍແມວເນາະ ໂອ້ ມັນບໍ່ມີເງິນ ຂາຍແມວອີກເນາະ. ວ່າໄດ້ກໍໄປ 70 ເນາະ ໃນນີ້ແມວກໍແກັດລຸກ. ສະບາຍດີທຸກຄົນ ຕອນນີ້ບ່າວໄທບ້ານນອກກະມາທີ່ໝູ່ບ້ານເນາະ ຢູ່ເທິງພູເຂົາເນາະ ຄືໝູ່ບ້ານລະຄຶມເນາະພີ່ນ້ອງເນາະ. ອັນນີ້ເປັນໝູ່ບ້ານຊົນເຜົ່າບຣູເມືອງກອງພີ່ນ້ອງ. ຕອນນີ້ບ່າວໄທບ້ານນອກມາກັບອ້າຍບ່າວຫວຽດນາມເນາະ. ນີ້ບ່າວຫວຽດນາມພີ່ນ້ອງ ດຽວບ່າວໄທບ້ານນອກຊິເປີດກ້ອງໃຫ້ເບິ່ງເນາະ. ຄລິບນີ້ບ່າວໄທບ້ານນອກຊິມາເບິ່ງວິຖີຊີວິດຂອງຊາວບ້ານ ແລ້ວກະບ່າວໄທບ້ານນອກໄປກັບອ້າຍບ່າວຫວຽດເນາະ ເພິ່ນໄປຫາຊື້ສາຍຄໍຄຳ ສາຍຄໍເງິນເນາະ ທີ່ວ່າຂາດເນາະ ຫຼືວ່າເງິນເກົ່າເງິນຫ່າງເນາະພີ່ນ້ອງເນາະ. ເປັນຄັ້ງແລກຂອງບ່າວໄທບ້ານນອກທີ່ໄປນຳເພິ່ນເນາະ ເພິ່ນໃຫ້ພາໄປເລາະເນາະ ໄປຫາຖາມຊື້ເນາະ. ຖ້າຜູ້ໃດມີຢາກຂາຍກະຕິດຕໍ່ທາງໄທບ້ານນອກໄດ້ເນາະພີ່ນ້ອງ. ມາກັບບ່າວຫວຽດນາມເນາະ ບໍ່ຮູ້ຈັກພາສາກັນເນາະ. ນີ້ລາວເປັນຄົນຫວຽດເນາະ ບໍ່ແມ່ນຄົນລາວເດ້ນີ້. ລາວວ່າໄປຫາຊື້ສາຍຄໍເງິນສາຍຄໍຄຳເນາະ ໃຜມີກໍມາຂາຍໃຫ້ລາວໄດ້ເດີພີ່ນ້ອງເດີ. ໄດ້ແລ້ວບໍ່? ຊື້ແລ້ວບໍ່? ບໍ່ຮູ້ຈັກພາສາກັນເນາະ ແຕ່ວ່າໄປນຳກັນພີ່ນ້ອງ. ດຽວເຮົາເລາະຖາມເງິນຫ້າງເງິນເກົ່າເນາະ ສະໄໝຝຣັ່ງສະໄໝແຕ່ກີ້ເນາະ ຫຼາຍເນາະ ຢູ່ໃນເຂດຊົນນະບົດເນາະພີ່ນ້ອງ. ຜູ້ເຖົ້າເພິ່ນເກັບໄວ້ເນາະ ມີຫຼາຍເດ້ທຸກຄົນເນາະ. ບາງເຮືອນກໍຍັງມີຫຼາຍ ແຕ່ວ່າເພິ່ນບໍ່ຂາຍເນາະທຸກຄົນເນາະ ຫຼາຍ. ດຽວມື້ນີ້ເຮົາຊິມາເລາະຖາມເບິ່ງວ່າ ມີຄົນຂາຍບໍ່ ເຮົາຊິໄດ້ບໍ່ພີ່ນ້ອງ. ດຽວລໍລຸ້ນແລ້ວກະຕິດຕາມນຳກັນເນາະພີ່ນ້ອງເນາະ. ນີ້ມາກັນສາມຄົນເນາະ ບ່າວຫວຽດນາມສອງຄົນເນາະພີ່ນ້ອງ. ອັນນີ້ຄືຊົນເຜົ່າບຣູທາງຫວຽດນາມເນາະພີ່ນ້ອງ ເປັນພີ່ນ້ອງຂອງບ່າວໄທບ້ານນອກເນາະ ເດີນທາງໄປນຳກັນມື້ນີ້ເນາະ. ເພິ່ນຫາຖາມສາຍຄໍຂາດ ສາຍຄຳເນາະ ວ່າເງິນເກົ່າ ແຕ່ວ່າແມ່ເຖົ້າເພິ່ນວ່າຂາຍເບິດແລ້ວເນາະ. ແຕ່ວ່າເຮົາຈະໄປຫາຖາມໄປເລື້ອຍໆພີ່ນ້ອງ ບໍ່ຮູ້ຊິໄດ້ຫຼືບໍ່ ເພາະວ່າຫວຽດຕ້ອງການຊື້ເນາະ ກໍເລີຍເຮົາກະມາຫາຊື້ແຖວບ້ານນອກບ້ານນາແຫຼະ ຖ້າມີກະເຮົາກະຊື້ແລ້ວກະເອົາມາຂາຍຕໍ່ປະມານນີ້ແຫຼະທຸກຄົນ. ອ້າວ ຕອນນີ້ກະເພິ່ນໄດ້ພໍແລ້ວເນາະ ເງິນເກົ່າພີ່ນ້ອງ ຂອງແທ້ຫຼືຂອງປອມ ຕອນນີ້ກຳລັງເຊັກເບິ່ງກ່ອນເນາະ. ເຈາະໝູດ ນີ້ພີ່ນ້ອງ ເງິນສະໄໝໃດເນາະ ໃຜທັນເນາະ ໃຜຮູ້ ຄອມເມັນມາເບິ່ງແດ່ເດີ. ນີ້ 1899 ເນາະ ເປັນເງິນສະໄໝແຕ່ກີ້ພີ່ນ້ອງ ຜູ້ໃດທັນກໍຄອມເມັນມາບອກແດ່ເດີ. ນີ້ ພີ່ນ້ອງ ໄດ້ແລ້ວເນາະ ໂຕໜຶ່ງ. ປູນກະໄໝເນາະ ນາຍໂຍນາຈວນໃນຖ່າຍ ນີ້ແມ່ ໂຍນ ນີ້ແມ່ ຖ່າຍ. ໂອ້ ອໍ ເຫຼືອຮະ ມາ ໂອເຄ ໂອເຄ ໂອ້ ຈັກໆເລີຍ ຕັ້ງໂຟກັສ ໂອ້. ນັ້ນແຫຼະ ແມ່ໃຈມອກມາລ້ານ. ລ້ານກີບ ເຮົາຈະຂາຍລ້ານກີບເນາະ ເງິນເກົ່າພີ່ນ້ອງ. ໂອ້ ນີ້ສອຍຄໍເນາະ ສອຍຄໍເງິນມາຂາຍ. ເລັບອໍໄມ້ຮຳ ຄັກ. ແລະ ໃຊ່ແລ້ວໄໝ? 250,000. ໂອ້ ຂອງແທ້ເນາະ ຂອງແທ້ບໍ່? ເອົາເຊັກເບິ່ງ ໃຫ້ຫົວໜ້າໃຫຍ່ເຊັກເບິ່ງເນາະ ຊຽນເນາະ ລາວຮູ້. ເງິນສະໄໝແຕ່ກີ້ເດີພີ່ນ້ອງເດີ. ເອົາ ເດີ ກະດັກເນາະ ນີ້ ໂອ້ ເພິ່ນເກັບໄດ້ດີຂະໜາດເນາະ ເກັບມາຫຼາຍປີເນາະ. ປະໄນແຕ່ເໝາະແຕ່ຊຸມຄ່ຳ ປະເຕຍຍຳ. ເງິນຕັ້ງແຕ່ສະໄໝແຕ່ກີ້ເລີຍພີ່ນ້ອງເອີຍ ເງິນຫ້າງເນາະ ເງິນເກົ່າ ນີ້. ສະໄໝນີ້ ណែមួយជិតក្លងបាត់ដង ក៏ว่าដែរ សឹងដក សឹងអត់នេះ ណែតកើន ណែថ្មីលុន គ្រឿងនេះណា បឺនទេ ຂອງແທ້ ຂອງ ບឺນញ៉ាប៉ອມ ບືນ ທຳການຕິດກ່ອນເນາະ. ຜ້າແຫ້ງເລີຍດະ. 41 ຕິດອີກ ນີ້ ໄງຮະ ໄງກໍເຕາະໆ ນີ້ ອັນກລອຍ ກລອຍດູກະດາເລີຍນີ້ ກລອຍຂອງແທ້ເດ້ ມັນກລອຍອັນດູນ ເອີ ກລອຍອັນແບບອັນໂດນໜັກ. ໄປ 1937 ເນາະ ຝຣັ່ງເສດ. ໂອ້ ນີ້ພີ່ນ້ອງ ຜູ້ໃດທັນເງິນໂຕນີ້ແດ່ ຄອມເມັນມາເບິ່ງແດ່ເດີ. ນີ້ເນາະ ອ້າຍເພິ່ນມີເນາະ ປະມານ 10 ບາດເນາະ. ນີ້ ນີ້ຄືໝູ່ບ້ານເນາະ ຊົນນະບົດພີ່ນ້ອງ ບັນຍາກາດຍາມແລງເນາະ. ໂອ້ ໝູ່ບ້ານແຫ່ງນີ້ເນາະ ມີເຮືອນແປນງາມຫຼາຍພີ່ນ້ອງ ເພາະວ່າແຖວນີ້ເຂົາເຈົ້າມີໄມ້ຫຼາຍເນາະ ໝູ່ບ້ານເພິ່ນ. ແຕ່ວ່າເປັນໝູ່ບ້ານທີ່ຢູ່ຫ່າງໄກຈາກຕົວເມືອງເດ້ພີ່ນ້ອງເນາະ ໝູ່ບ້ານແຫ່ງນີ້ເນາະ. ນີ້ ອໍ ເຈົ້າ ຕອນນີ້ບ່າວໄທບ້ານນອກເນາະ ກັບອ້າຍບ່າວຫວຽດເນາະ ກະເດີນທາງໄປເລື້ອຍໆ ພີ່ນ້ອງເນາະ ຫາເລາະຊື້ສາຍຄໍຂາດເນາະ ສາຍຄໍເງິນນັ້ນແຫຼະພີ່ນ້ອງ. ກະໄດ້ເສັ້ນສອງເສັ້ນຢູ່ເນາະມື້ນີ້ເນາະ ແຕ່ວ່າເສັ້ນນ້ອຍໆ ພີ່ນ້ອງ. ມື້ນີ້ເຮົາຊິໄປອີກໜຶ່ງໝູ່ບ້ານເນາະ ທີ່ຢູ່ໄກທີ່ສຸດເນາະ ຈາກຕົວເມືອງພີ່ນ້ອງເນາະ. ແຕ່ວ່າເດີນທາງມື້ນີ້ຄ່ຳຢູ່ໃສນອນຢູ່ຫັ້ນເລີຍລະພີ່ນ້ອງ. ເສັ້ນທາງແມ່ນຂຶ້ນພູເນາະ ໝູ່ບ້ານນີ້ເປັນໝູ່ບ້ານທີ່ບໍ່ມີໄຟຟ້າເນາະພີ່ນ້ອງ. ໂອ້ຍ ຂຶ້ນໄດ້ນີ້ພູ ໂອ້ຍ ຊັນຂະໜາດເລີຍ. ພີ່ນ້ອງເອີຍ ມາແຕ່ລ້ຽງງົວເນາະ ງົວຕຸ້ຍດີຂະໜາດເລີຍ. ເຊັ່ນເທາະໄໝກະ ໂອ້ ກາແຟເຈໄປເຈົ້າ ເຈົ້າ ໄປເຈົ້າໃຫຍ່ເລີຍ. ຕອນນີ້ເສັ້ນທາງໄປໝູ່ບ້ານປາໄຫຼເນາະພີ່ນ້ອງເນາະ ດີຂຶ້ນແລ້ວພີ່ນ້ອງ ເຂົາເຈົ້າແປງແລ້ວເນາະ. ໂອ້ ເສັ້ນທາງໄປສະບາຍເດີ ບໍ່ຄືແຕ່ກີ້ເດ້ພີ່ນ້ອງ ຫົນທາງມີແຕ່ຄອງເນາະ ເວລາຝົນຕົກ. ແຕ່ວ່າຕອນນີ້ນະ ຄັກແລ້ວເນາະ. ໂອ້ຍ ສຸດຍອດເລີຍ. ນີ້ ດຽວຈັກໜ້ອຍບ່າວໄທບ້ານນອກຊິຖ່າຍບັນຍາກາດໝູ່ບ້ານໃຫ້ເບິ່ງເນາະ ແລ້ວກະວິຖີຂອງຊາວບ້ານໃຫ້ເບິ່ງເດີພີ່ນ້ອງເດີ. ນີ້ຊາວບ້ານເພິ່ນກຳລັງໄປຕັກນ້ຳເນາະ ບັນຍາກາດຍາມແລງເນາະທຸກຄົນເນາະ. ພາອອງລູກໄປຕັກນ້ຳ. ນີ້ລະພີ່ນ້ອງ ນີ້ຄືລະບັນຍາກາດໝູ່ບ້ານເນາະ. ໂອ້ ໝູ່ບ້ານແຫ່ງນີ້ໄກຈາກຕົວເມືອງຫຼາຍເນາະພີ່ນ້ອງເນາະ. ນີ້ເບິ່ງເນາະ ອາກາດດີຄັກຂະໜາດເລີຍ. ບ້ານສວນ ບ້ານ ສະຫວັນ. ຄັກຂະໜາດເລີຍເນາະພີ່ນ້ອງ ໝູ່ບ້ານນີ້. ນີ້ບັນຍາກາດຍາມແລງເດ້ນີ້. ເປັນໝູ່ບ້ານທີ່ຢູ່ກັນຫຼາຍຫຼັງຄາເຮືອນເນາະ ປະມານ 70 80 ເນາະ ປະມານນີ້ແຫຼະພີ່ນ້ອງເອີຍເນາະ. ນີ້ກວ້າງກັນເດ້ ເພິ່ນຢູ່ນຳກັນກວ້າງຄັກຂະໜາດເລີຍ. ເຮືອນຊານລ້ານແປນກະຕາມທີ່ບ່າວໄທບ້ານນອກຖ່າຍໃຫ້ເບິ່ງນີ້ລະພີ່ນ້ອງ. ເປັນໝູ່ບ້ານທີ່ບໍ່ມີສັນຍານ ແລ້ວກະບໍ່ມີໄຟຟ້າເນາະ. ດີຫຼາຍເນາະ ບັນຍາກາດໝູ່ບ້ານເພິ່ນ ງຽບເຫງົາສະຫງົບດີພີ່ນ້ອງ ບໍ່ມີສຽງຫຍັງມາລົບກວນເນາະ ມີແຕ່ສຽງທຳມະຊາດ ສຽງລົມ ສຽງໄກ່ ສຽງງົວ ສຽງຄວາຍ ພີ່ນ້ອງເອີຍເນາະ. ຍາມມື້ແລງເພິ່ນກະລົງມາຕຳເຂົ້າເນາະ. ເປັນໝູ່ບ້ານເກົ່າແກ່ເນາະ ຢູ່ກັນຫຼາຍປີ. ເບິ່ງເນາະ ສັງເກດກົກໝາກພ້າວ ເຫັນບໍ່ ສູງຄັກຂະໜາດເລີຍ. ນີ້ ປະຊາຊົນຍັງທຸກຍາກປາກໝອງພີ່ນ້ອງ ປາກທ້ອງຍັງຢາກ. ນີ້ຊາວບ້ານເຕົ້າໂຮມກັນເນາະ ຍາມມື້ແລງ. ບັນຍາກາດຍາມແລງເນາະ ຊາວບ້ານເຕົ້າໂຮມກັນ ມາລົມມາມ່ວນເນາະ ມາຟັງຜູ້ເຖົ້າເພິ່ນເລົ່ານິທານເນາະ ເດັກນ້ອຍມາຫຼາຍ. ອໍ ຄັກຂະໜາດເລີຍ. ເບິ່ງເນາະ ຫວຽດນາມນີ້ໂຄດເກັ່ງເລີຍທຸກຄົນເນາະ. ຂະໜາດໝູ່ບ້ານຊົນນະບົດທີ່ຢູ່ເລິກໆປານນີ້ ເພິ່ນຍັງຫາເລາະຂາຍຂອງ ຂາຍຂະໜົມ ໝາກໄມ້ໝາກຕອກເນາະ ໄປຮອດຈອດເຖິງເຊີຍທຸກຄົນເນາະ. ຂາຍດີເດ້ພີ່ນ້ອງເນາະ ເດັກນ້ອຍມາຮຸມຊື້ຫຼາຍ. ເດັກນ້ອຍຫຼາຍຂະໜາດເລີຍພີ່ນ້ອງ. ຂາຍດີເນາະ. ອ່ະ ຈັງແມ່ ບອກໃຫ້ຜູ້ສາວຊື້ຊອຍເນາະ ຊື້ສາຍຄໍຊອຍ ຊື້ຊອຍສາຍຄໍ. ໄມ້ເຈາະຄືກັນໃນເລັບໆນີ້ ເອົາໄມ້ເຈາະກຣິຫຼືແບບລາວຕາ ລາວເຈາະໄດ້ ເອກະໄນນີ້ພໍດີເລີຍໄມ້ນີ້ ເດືອດກັນ ຢູ່ໃນລ້ານຫ້າ ປະເລີໄດ້ ປະເລີ ເດັກນ້ອຍທາງຫຼັງເຕັມຄັກຂະໜາດເນາະ. ເອົາ ນີ້ ແມ່ນຕິລະແມ່ກະ ຕ້ອງບໍ່? ໂອ້ ເຂົາມາໂຮມເນາະ ເປັນ ເຮົາເຄີຍມີດອກຕຸກກະໂຕເຈົ້າແມ່ຈານໂຕ ທຸກຄົນ ນັ້ນນີ້ນະ ເຈົ້າຖ່າຍເລີຍມື້ນີ້ ເບິ່ງກ່ອນ ເອົາມາຍົກນຳແມ່ ອ້າວ ຍິງ ອ້າວ ພີ່ນ້ອງ ນີ້ແຫຼະ ແມ່ຕູ້ເພິ່ນເນາະ ບໍ່ມີເງິນໃຊ້ເນາະພີ່ນ້ອງ ຊິຊື້ເກືອແປ້ງນົວເນາະ ກໍບໍ່ມີ ເພິ່ນກໍເລີຍຂາຍຕ່າງຫູເນາະ ເປັນຕ່າງຫູສະໄໝແຕ່ກີ້ເນາະ ມາແລະດູນຈັ່ງໃດ ມາແລະດູນນະ ເຊັກໝໍ ໄດ້ຖາມເພິ່ນວ່າຈັກປີເນາະ ເພິ່ນວ່າ ໂອ້ ຫຼາຍປີຂະໜາດເລີຍເນາະ 100 ປີ 100 ປີ ໂອ້ 100 ປີ ແມ່ນບໍ່ໄດ້ 200 ປີ ເບິ່ງເນາະ ເພິ່ນໄດ້ຂາຍຕ່າງຫູເນາະພີ່ນ້ອງເນາະ ເພື່ອຊື້ເຂົ້າຊື້ນ້ຳໃຫ້ລູກໃຫ້ຫຼານເນາະພີ່ນ້ອງ. ນີ້ແຫຼະຄວາມທຸກຍາກຂອງຄົນຊົນເຜົ່າເຮົາເນາະ. ໝົດເວລາເນາະ ສາວໄປຕັກນ້ຳພີ່ນ້ອງ. ມ່ວນຄັກຂະໜາດເນາະ ໝູ່ບ້ານນີ້ພີ່ນ້ອງ. ໂອ້ ຊີວິດບ້ານນອກບ້ານນາເນາະ ບັນຍາກາດຍາມແລງພີ່ນ້ອງ. ເປັນໝູ່ບ້ານທີ່ຢູ່ໃນເຂດຊົນນະບົດຂອງເມືອງນອງເນາະ ແຂວງສະຫວັນນະເຂດ ພີ່ນ້ອງ. ບັນຍາກາດຍາມແລງເນາະ ຊາວບ້ານຕຳຫູກ ຕຳເຂົ້າ ຕັກນ້ຳ ພີ່ນ້ອງ. ນີ້ແຫຼະບັນຍາກາດບ້ານນອກບ້ານນາເຮົາເນາະ. ນີ້ ໝ່ອງນີ້ໜ້າຈະເປັນໝ່ອງທີ່ຜູ້ບ່າວຜູ້ສາວເຂົາເຈົ້າຫຼິ້ນເນັດເນາະ ມີສັນຍານເນັດເນາະ. ອັນນີ້ຄືໝູ່ບ້ານລະແອນເດີພີ່ນ້ອງເດີ ເມືອງນອງ ແຂວງສະຫວັນນະເຂດເນາະ. ບັນຍາກາດໝູ່ບ້ານ ບັນຍາກາດຕອນນີ້ຄືໜາວເນາະພີ່ນ້ອງເນາະ. ມື້ນີ້ອາກາດໜາວເດີມື້ນີ້. ໄມ່ຖ່າຍໃນຮູບໃຫ້. ອ້າວ ຈ້ອງຊ່ວຍເຢາະ. ເພິ່ນຊື້ຊອຍເນາະ ນະເວຍ. ເກີຍ ຈະເອົາ ບໍ່ໃຊ່ເປົ່າ ຂ້າເຈົ້າກະຕາຍເຮົາ ລະເຮັດເມຍກະໂຕເລີຍ. ເປາະນະ ເອີ ຊິເປາະໃສ່ໜຶ່ງ ເປາະໃສ່ອ່ອນເປາະ ຕ່າງຫູເນາະ. ບັນຍາກາດຍາມແລງເນາະ ເຮົາກະຊິໄປຫານອນພັກຜ່ອນແຖວໝູ່ບ້ານເພິ່ນນີ້ລະພີ່ນ້ອງ. ດຽວມາຖາມຊື້ໄກ່ກ່ອນເນາະ ດຽວມື້ແລງຊື້ໄກ່ມາຕົ້ມກ່ອນພີ່ນ້ອງ ເພິ່ນຊິຂາຍບໍ່. ເຈັນຣວຍແມ່ ນະອັນຣວຍ. ອໍ ກຳລັງເກືອໝູເນາະ. ແມ່ ແມ່ເຈ້ ໂອ້ ລາວໄດ້ລູກສາວງາມເນາະ. ເອົາ ໄອ້ກີ້ຖອຍ ເອົາ ແກັດ ເນາະ ຂາຍແມວ. ເຈົ້າຂອງເພິ່ນບໍ່ມີເງິນເນາະ ຂາຍແມວບັດນີ້. ເຈ້ບອກໝູ່ແມວແມ່ ນີ້ ຜູ້ສາວບໍ່ມີເງິນເຕີມເນັດແລ້ວບັດນີ້ ຂາຍແມວແລ້ວບັດນີ້. ເອົາ ເຈົ້າຕ້ອງຊອບ. ຂາຍເທົ່າໃດແມວ? ເອົ້າ ອ່ະ ກະກັດລຸງແທ້ຫຼືຮະ? ຂາຍແມວ. ໂອ້ ມັນບໍ່ມີເງິນ ຂາຍແມວອີກເນາະ. ວ່າໄດ້ກໍໄປ 70 ເນາະ. ໃນນີ້ແມວກະແກັດລຸງນະ ແຍະນີ້ ມາ ມາ ຫົວໜ້າ. ນີ້ໂຕແມວພີ່ນ້ອງ 50 ພໍດີ 50. ຂາຍແມວ. ເຈົ້າມີແມວຫຼາຍເນາະ. ພຸ້ນ ພຸ້ນ ລູກສາວລາວໄປພຸ້ນແລ້ວ. ມາເອົາເງິນນີ້ ເປັນພະນີ້. 50 ອັນນີ້ຕາເຈ້ໄດ້ 50 ແກັດລູກ 60 ອ່ອນ. ເອີ ໂອ້ ນາຍຊິຊອຍ.